ມັນເປັນສວນກ້ວຍໄດ້ຢູ່ນີ້ເນາະ. ເອົາບໍ່ ບໍ່ແຊນ ກໍກ້ວຍນີ້ ບໍ່ແຊນ. ເຮີ້ຍ ໝາຄາບບ່ວງເວີຍ. ໝານ້ອຍຄາບບ່ວງບາດນີ້. ຕົວຄາບ ຄາບປູຄາບປາໄດ້ເລີຍ ຄາບບ່ວງ ຄາບບ່ວງ ໄປແລ້ວ ໝາລັກບ່ວງ. ມັນດຶງໄວ້ບໍ່? ໂອ້ ດຶງສະບາຍ ຜູ້ 50 ເລີຍ. ຄືວ່າແຫຼະ ສາຍມັນຊິເບິດແລ້ວ ເລີ່ມບໍ່ ກໍນັ້ນກໍທຳມະດາເນາະ ເຮົາຕ້ອງໃໝ່ມັນກໍ ແມ່ນ ທີແລກມັນຕິດກັນເດ້ ມັນຫ້າວ ມັນກໍ ມັນບໍ່ຫຼາຍແລ້ວນະພີ່ນ້ອງເອີຍ. ເດືອນໜຶ່ງສອງເດືອນເພິ່ນຊິເຂົ້າທີ່ເຂົ້າທາງ ເທື່ອປີໜຶ່ງເນາະ. ອ່ະ ພໍກ່ອນ ຊິດຶງສາຍເອົາບັດນີ້ ດຽວພາກັນໄປຕົ້ມນັ້ນແຫຼະ. ໄປໆ ແຕ່ນີ້ກໍນັ້ງຢູ່ນຳ ມັນຕ່ຳເນາະ ເຫັນນີ້ກໍເນາະ. ແກ້ໄຂໄປຊົ່ວຄາວຊະກ່ອນເນາະ. ຖ້າວ່າມີລໍ້ນີ້ຊວນເອົາໄປຖົມໆ. ແມ່ນແຫຼະ ອ່າງເນາະ ຫວ່າງນີ້ເນາະ. ນີ້ມັນຫຼຸບເດ້ ໃສ່ຈັກຖ້ຽວສອງຖ້ຽວນີ້ ມັນຈັ່ງ ມັນໝ່ອງບັນໄດໃຫ້ມັນກໍຊິວ່າຫັ້ນນະ. ນີ້ໆ ແມ່ນ ໆ ບາສາລີ ຮະ ເອົາເບິ່ງ. ມາເລີຍເນາະ. ນີ້ເພິ່ນເອີ້ນວ່າຜົວເຮັດເມຍສ້າງເນາະ ຊ່ວຍກັນເຮັດຊ່ວຍກັນສ້າງ. ຜົວເຮັດເມຍສ້າງ. ແມ່ນ. ຜົວຕຳແຈ່ວ ເມຍເປັນຄົນວິ ຜົວເຮັດເມຍສ້າງ ຜົວມາເມຍແປງ. ມາລະເຂົ້າ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີສຸຜູ້ສຸຄົນພີ່ນ້ອງເນາະ. ທາງນ້ອງບອຍເພິ່ນເກັບກວາດຂະຫຍະຢູ່ພີ່ນ້ອງເອີຍ ເພາະວ່າມັນນັ້ນເນາະ. ເຄຍເບິ່ງນຳນ້ອງເດີ ຢ່າມັນມີຕະປູເນາະ. ບໍ່ຈິດ ບໍ່ຈິດຂັບລົດເຂົ້າມາ ຍັນນັ້ນວ່າແຮງແລ້ວເນາະ. ເບິ່ງໄປພີ່ນ້ອງ. ກ່ອນນັ້ນຕ້ອງໄດ້ປັບໜ້າດິນກ່ອນເດ້ ແມ່ນບໍ່ ເນາະ? ດິນມັນບໍ່ນັ້ນສ່ຳກັນເດ້. ເບິ່ງ ຢືມສຽມນຳແມ່ຕູ້ກ່ອນ ຈັກໜ້ອຍ ຄຸຍໃສ່ນ້ອງບອຍກ່ອນພີ່ນ້ອງເອີຍ. ນ້ອງບອຍລາວຂຸດອັນ ສັບອອກແລ້ວໄປຍັງນ້ອງ ກ້ວຍນີ້? ສັບອອກແລ້ວໄປຍັງກ້ວຍນີ້? ຄົນດຽວກໍຈະໄດ້ລູກປູກ ກໍເລີຍບໍ່ພາສັບ. ມີຄົນຊິເອົາບໍ່? ມັນເປັນສວນກ້ວຍໄດ້ຢູ່ນີ້ເນາະ. ເອົາບໍ່ ບໍ່ແຊນ ກ້ວຍນີ້ ບໍ່ແຊນ. ເຮີ້ຍ ໝາຄາບບ່ວງເວີຍ. ໝານ້ອຍຄາບບ່ວງບາດນີ້. ຕົວຄາບ ຄາບປູຄາບປາໄດ້ເລີຍ ຄາບບ່ວງ ຄາບບ່ວງ ໄປແລ້ວ ໝາລັກບ່ວງ ໝານ້ອຍຄາບບ່ວງນີ້. ພຸ້ນແລ່ນແລ້ວ ພຸ້ນ ພຸ້ນ ໂອ້ ໄປແລ້ວ. ແລ່ນແຕ່ຕີນໝຸນພີ່ນ້ອງເອີຍ. ເອົາຂຸດອັນນີ້ກ່ອນ. ແມ່ນ. ໂອ້ ໃກ້ຊິຮອດມື້ຂຶ້ນເຮືອນແລ້ວເນາະ. ແມ່ນ ໃກ້ແລ້ວເນາະ. ສະບາຍດີເດີເນາະ ທາງເທິງ. ສະບາຍດີເດີ ສະບາຍດີ. ມາຢືນໃຫ້ກຳລັງໃຈເດ້. ໝາກຈົກມີອັນດຽວ ພໍຊິວ່າ. ໃຈຫຍັງ ເຈົ້າກໍເຮັດກວດຊ່ອຍລາວເດ້. ກວດໄດ້ນະ. ມືສາເອົາກໍໄດ້ ມືສາເອົາ. ວ້າ ຕັ້ງບໍ່ໄດ້ ດີຕົນສົງສານຂ້ອຍຈັກດີເດີນີ້. ໂອ້ຍ ມືສາເອົາ ເລັບຂ້ອຍກໍອອກແລ້ວ. ຂາດເດ້ ຂາດໄດ້ໂຕເດ້ ຂາດໄດ້ໂຕວ່າ 5 ນິ້ວບໍ່? ຂາດຫຍາງມືຫຍາງ ຫຍາງເດີບໍ່? ເດ້ ມີຄົນເຮັດຊ່ອຍແລ້ວເດ້ນີ້. ຄົນເຮັດຊ່ອຍ. ເວົ້າບໍ່ໄດ້ຫຍອກກັນ ບໍ່ໄດ້ຫົວໄດ້ພີ່ນ້ອງເອີຍເນາະ. ແມ່ນ. ເວົ້າກໍບໍ່ໄດ້ຫົວ ບໍ່ໄດ້. ຊີເນາະ. ເອົາເລີຍກ່ອນເດີ. ໂອ້ ຕ້ອງມີອັນນັ້ນເນາະ. ຄາດ ເຂົາໄດ້ຄາດ. ໂອ້ ຄັກເລີຍ. ໃສ່ດ້າມມາອີກ. ໂອ້ ດ້າມມາໃສ່. ກາຂະຫຍັນບໍ່? ອາຈໍ ອາຈໍ ກາເລ່ນຫ້າວ ອາຈໍ ກາຈໍ ກາຈອງບໍ່? ໂອ້ ສ່ວນອັນດິນມາໃສ່ພີ່ນ້ອງເນາະ ດິນ ແລ້ວນີ້ນ້ອງເພິ່ນຊິມາເທໃສ່ໝ່ອງນີ້ເດ້. ບໍ່ແມ່ນກາແຂກ ເຂົາເອີ້ນກາເລ່ນຫ້າວ ມັນແລ່ນໜ້າບ້ານເດ້. ເອົາດິນຊາຍມາໃສ່ ເມື່ອຍເດ້ ເມື່ອຍວ່າ ຫຼືວ່າດິນຊາຍເພິ່ນຊິມີແຜນການເຮັດຫຍັງຢູ່ບໍ່? ສົມມຸດວ່າເບິດເດ້ເນາະ ເຮົາໄປໃຊ້ງານນີ້ມັນກໍ ໄດ້ຢູ່ວ່າເນາະ. ມັນເມື່ອຍເດ້ ມັນແບບນີ້ດີເດີ ອ້າປາກໄປຊີ້ເລີຍນະ. ໃຊ້ໄປໄດ້ນະ. ເອົາໄປໃຊ້ງານມັນກໍຊິຫັນ ຫ້າວຫັນເດ້ ຫ້າວຫັນເນາະ. ແມ່ນ ດຸໝັ່ນພີ່ນ້ອງ ພີ່ນ້ອງເອີຍເນາະ. ດິນຊາຍມາໃສ່ບໍ່ ໃຫ້ເປື້ອນບໍ່? ແມ່ນໆ ມັນຕ່ຳເນາະ. ຕ່ຳ ມັນແດດບໍ່ໄດ້ເອົາໄປກິນນີ້ກະ ແມ່ນ ມື້ຂຶ້ນເຮືອນແລ້ວກະຍ່າງເຂົ້າເຮືອນໄດ້ເນາະ. ໂດຍ. ແລ້ວບ່ອນໃດມັນລຸກໃສ່ນ້ຳອ່າງລາດຕື່ນແຮງເດ້ເນາະ. ສັງກະສີນັ້ນກະເອົາໄວ້ຕົ້ມນ້ຳໃສ່ແທ່ງນີ້ເລີຍ. ເອີ ເຮັດຫາງດິນເນາະ. ຕ້ອງມີອັນວ່າເຮັດຕອກໄມ້ຫັ້ນເນາະ. ສັງກະສີກາດມາຊິວ່າ ຕອກໄມ້ເປັນງາມບໍ່? ເດ້ ເອົາຊິມາລັກ ດຽວວ່າຊິເຮັດໃຫ້ເບິ່ງບໍ່? ບໍ່ ມັນບໍ່ມີໄມ້ ມີຕອກເຮັດໄດ້ຢູ່ ແຕ່ວ່າມັນມີໄມ້ເດ້. ອໍ ຕ້ອງຕອກໄມ້ ມັນມີສອງຂາ ແລ້ວກະ ຫຼືວ່າຂາດຽວກະໄດ້. ໂອ້ ມັນເອົາແຕ່ຍັງໄປໃຊ້ບັດນີ້ ລ້າງຖ້ວຍລ້າງບ່ວງ ແຊ່ກ່ອນ. ມາລັກບ່ວງກີ້ນີ້. ເອີ ຊິແຊ່ກ່ອນ. ມາມີກະດີ. ໂອ້ ທາງນ້ອງເພິ່ນກະເຈັບແຂ້ງເຈັບຂາແລ້ວພີ່ນ້ອງ ຕ້ອງໄດ້ລ້າງຖັງນີ້ໄວ້ເດ້ນ້ອງເດ້ ບັດຈັ່ງຕົງນ້ຳໄວ້. ແຊ່ໄວ້ກ່ອນວ່າຊັ້ນ ຢ່າໝານ້ອຍຄາບແລ່ນນີ້ຄືນີ້ເນາະ. ພໍ່ຕັດໄຂ່ເດ້ ຖູຕົວນີ້ມັນກໍອອກ ເຮົາບໍ່ມີອີ່ຫຍັງກໍຟອຍເຫຼັກຫັ້ນເດ້. ອໍ ຕ້ອງມີຟອຍເຫຼັກເນາະ. ເອົາໂດນເດ້ ມັນຕ້ອງເຮັດທຳມັນສູງເດ້ເນາະ. ອໍ ໂດນບໍ່? ໂດນແລ້ວເນາະ. ໝູ່ຕູ້ຄືກັນ ເຈົ້າຊິໂດນກິນຊາຍກ່ອນຂຶ້ນ. ເຈົ້າລະ ເຈົ້າກໍຊິໂດນບໍ່? ໂດນກິນຊາຍເຂົາປິວຂຶ້ນເທິງນະບໍ່? ເອົາ ຢ່າເວົ້າຫົວກັນໄປເດ້ພີ່ນ້ອງເອີຍເນາະ. ໂອ້ຍ ບໍ່ໄດ້ມ່ວນ ບໍ່ໄດ້ມ່ວນກັນ. ຄຸບໃສ່ກັນແລ້ວບໍ່ຈິດນະ ຄຳມັນຂາດນະ ນັ້ນຢູ່ເນາະ. ອັນນັ້ນກໍກ້ວຍແລ້ວວ່າ ບໍ່ຂຸດອອກດອກ ຢ້ານມີຄົນມາເອົາແລ້ວວ່າ. ໂອ້ ນ້ອງຕັ້ງແຕ່ເພິ່ນກໍຜູ້ ມີລໍ້ເນາະ ບໍ່ມີລ່າມກໍຈັບຊວນລ່າມເອົາເລີຍ. ເອີ ເພິ່ນດຶງໄວ້ບໍ່? ຜູ້ດຶງສະບາຍ ຜູ້ 50 ເລີຍ. ຄືວ່າແຫຼະ ຊາຍມັນຊິເບິດແລ້ວ. ເລີ່ມບໍ່ກົວນຳ ທຳມະດາເນາະ ເອົາຕາມ ເຮົາຕ້ອງໃໝ່ມັນກະ ແມ່ນ ຕິດກັນເດ້ ມັນຫ້າວ ມັນກະ ມັນບໍ່ຫຼາຍແລ້ວນະພີ່ນ້ອງເອີຍ. ເດືອນໜຶ່ງສອງເດືອນເພິ່ນຊິເຂົ້າທີ່ເຂົ້າທາງ ເດືອນປີໜຶ່ງເນາະ. ອ່ະ ພໍກ່ອນຊິດຶງຊາຍເອົາບັດນີ້ ດຽວພາກັນໄປຖົມນັ້ນແຫຼະ. ໄປ ໄປ ແຄ່ນີ້ກໍນັ້ນຢູ່ແລ້ວ ມັນຕ່ຳເນາະ ແຄ່ນີ້ກໍເນາະ. ແຄ່ເອົາດິນ ດິນ ບໍ່ໄດ້ຢູ່ທາງນີ້ເນາະ. ແມ່ນ ຜູ້ເລັກຜູ້ນ້ອຍນະ ຕື່ມກັນນະ ລາວກໍໄດ້ຢາກຊ່ອຍຜົວ. ຖ້າວ່າເຮົາເອົາເຫຼັກອອກ ເຮົາກໍຊິຍ່າງທ່ຽງເນາະ ມັນບໍ່ແຂງເນາະ. ມັນກໍຊິມີເປີເຊັນຢູ່ ອັນນີ້ມັນຄຶງໄວ້ເດ້. ຄຶງເດ້ ມັນຄຶງເດັກຄຶງໄວ້. ເອີ ດຽວວ່າຊິກົ້ນຖິ້ມນະ. ເອີ ບໍ່ຈິດຊິເອົາມາປູກບໍ່? ຂຶ້ນເລີຍ ແລ້ວກໍປິດກິນໝາກຢູ່ເທິງພຸ້ນ. ອໍ ຢູ່ນີ້ມັນຂຶ້ນໄດ້ຢູ່ນີ້ ມັນກໍໄດ້ຢູ່ ໄດ້ຢູ່ ເພິ່ນ ບໍ່ພໍຂຸດກໍໄດ້ນີ້ນະ. ປະຕູຢູ່ນີ້ ຢ່າງນັ້ນເພິ່ນ ເພິ່ນມີແຜນການໄດ້ບໍ່ຈິດເອີຍ? ບໍ່ແມ່ນ ເຮັດປະຕູຢູ່ໃສອັນນີ້ນະ? ຢູ່ໃນ ຢູ່ໃນ ເຮັດຮອດໃສນີ້? ມັນຖືກຝົນ. ເຮັດຢູ່ພີ້ບໍ່? ຮອດແຕ່ນີ້ລະວ່າບໍ່ແອນ? ເຮັດຢູ່ພື້ນບາດນີ້. ອໍ ປະໄວ້ໄດ້ ປະຫັ້ນແຫຼະ ໃຫ້ມັນຂຶ້ນເລີຍ. ທາງປິດກິນໝາກຢູ່ເທິງ ຂຶ້ນເລີຍ. ເອີ ເອີ ເລີຍ ບໍ່ສົ່ງມືເດີ ເດີ ງາມບໍ່? ພໍດີແລ້ວອັນນັ້ນ ງາມຢູ່. ພໍດີແລ້ວແຂກຄົນມານັ່ງຫຼິ້ນກັນນັກ ເອີ ກ້ວຍເດີຫຼານ ສຸກາເຄືອຊິນະ ປິດກິນ ເອົາກິນ ວ່າຊັ້ນ. ບໍ່ຕ້ອງບັກຫຍັງນະ ບໍ່ຕ້ອງບັກ ແຕ່ລະຄົນບໍ່? ເຢັນດີນີ້ດິ ເອີ ໃຫ້ມັນແຫ້ງກ່ອນບັດເນາະ ແຫ້ງແລ້ວກໍຈຶ່ງຊວນ. ຕົວນີ້ມັນກໍຊິມາພີ້ເດ້ນີ້ ຂຸດຮ່ອງນ້ຳພຸ້ນເດ້ ບໍ່ຈິດພຸ້ນ. ເອີ ເອີ ອຸ້ຍ ເລີນນີ້ເນາະ. ເອົາໄວ້ຈັກໜ້ອຍ ຄົນອອກໄປຫາໄຖບຸນໄຮ່ບຸນນາແລ້ວ. ໂອ້ ເອີ ເລີ່ມແລ້ວດິນ ອີກຈັກບາດສອງບາດນີ້ກະ ມື້ໄຖນາໃຫ້ເດີ ໄຖບຸນນາໃຫ້ເດີນ້ອງບອຍ ມາກ່ອນ. ໄຖເປັນຢູ່ບໍ່ນ້ອງ? ເປັນແລ້ວກ່ອນ ເປັນຢູ່ເນາະ. ດຽວນ້ອງບອຍໄປໄຖນາໃຫ້ກ່ອນ. ບ້ານເຂົາ ບອກໄວ້ກ່ອນເລີຍເນາະ ບອກໄວ້ ຫາໄວ້ກ່ອນນະບໍ່? ຈອງຕົວໄວ້ກ່ອນເດີ ຈອງໄວ້ເດີ. ໃຫ້ເມືອຢູ່ບໍ່ນີ້? ມື້ນັ້ນໄດ້ເລີຍ. ເອີ ມື້ດຳນາບໍ່? ມື້ດຳນາບໍ່? ຈັກແລ້ວ ຈັກເມືອ. ເພິ່ນໃຫ້ກຳລັງໃຈ. ເພິ່ນໄຖນາໃຫ້ໄດ້ ບໍ່ແຊນເອົາໄປແລ້ວບໍ່ເອົາມາເລີຍເນາະ ຢາກເມືອນຳ. ຢາກເມືອນຳແລ້ວ ຢ້ານບໍ່ແຊນເອົາໄປເລີຍ. ເອີ ຢາກມາຊົມບໍ່? ໂອ້ຍ ເພື່ອນ້ອງຊິໄປຫາໂຕໄດ້. ເອີ ໂອ້ ຈະເອົາໄປງ່າຍບໍ່ໄດ້ເນາະ. ບໍ່ໄດ້ແລ້ວ. ຄັກແນ່. ເອີ ບໍ່ເອົາມາເລີຍດອກເນາະ ໄຖນາໄດ້ກໍມາ. ບິ່ງ ຢາກກິນ ເອົາບໍ່ກິນ ມືໄຖນາຊ່ອຍພີ່ນ້ອງເນາະ ໃກ້ຊິຮອດ ໃກ້ຊິຮອດລົງໄຮ່ ປັບໜ້າດິນເນາະ ສ່ວນໃສ່ນີ້ ບໍ່ຈິດ ບໍ່ຈິດ ຂຸດໃສ່ກະສອບນີ້ ບໍ່ຈິດເອີຍ ໃສ່ກະສະລົງນີ້ກໍໄດ້ນີ້ ສະປັບໜ້າດິນຢູ່ເດ້ ທີ່ມັນຕ່ຳຢູ່ແລ້ວ ປັບໜ້າດິນໂລດ ຈັ່ງໃດເພິ່ນຍັງຊິເທພຸກເທພື້ນຢູ່ ຊ່ອຍ ຊ່ອຍ ເພາະວ່າເພິ່ນຊິ ຈັ່ງໃດກໍຕ້ອງໄດ້ປັບເດ້ ດິນ ໜ້າດິນ ແມ່ນ ວ່າຖ້າແຕ່ເສົາເນາະ ຂະໜາດວ່າຫຼັງຄານີ້ເຮັດແນວໜຶ່ງພີ່ນ້ອງ ຮູ້ເບິດເນາະວ່າໝ່ອງໃດ ໝ່ອງໃດຕ່ຳ ໝ່ອງໃດສູງເນາະ ແມ່ນ ແບ່ງໃຫ້ເນາະ ແຄມບັນໄດ ວັນນີ້ແຫຼະ ກໍເປັນໂພນແນ່ເນາະ ມັນເປັນໂພນ ແບບໃສ່ລ່າມນະ ມືຫິ້ວເອົາເລີຍ ມືຈັບເອົາເລີຍ ເປັນລ່າມເອງໂລດເນາະ ເປັນລ່າມເອງເລີຍ ສົມມຸດເຈົ້າວ່າໃຫ້ເຮັດບວກອອກ ເອົາໃຫ້ບວກບໍ່ ເອົາໄວ້ອັນດິນແຮ່ນະ ໄວ້ໝ່ອງຄັນໄດ ໃກ້ຄັນໄດນ້ອງ ມັນຈັ່ງນັ້ນ ມັນຈັ່ງແໜ້ນໄດ໋ ມັນໃກ້ຄັນໄດຕົວນັ້ນ ເອົາເຮັດບວກຫັ້ນເລີຍໄດ໋ ອອກຂ້າງເລີຍບໍ່ ອອກຂ້າງເລີຍ ບໍ່ ບໍ່ຕ້ອງເອົາໄປແກງຫັ້ນແກງຫັ້ນເລີຍກໍໄດ້ນະ ນຳໄປຫັ້ນແກງຫັ້ນເລີຍ ມັນຈັ່ງບໍ່ບວມນ້ຳໄດ໋ເນາະ ເປັນແຮ່ດີໄຊອື່ນເດ້. ໂອ້ ພີ່ນ້ອງນະ ທາງນ້ອງແຕ ນ້ອງແຕກັບທາງນ້ອງບອຍ ພີ່ນ້ອງເນາະ ສ່ວນດິນແຮ່ກັບຊາຍ ຊາຍທີ່ວ່າມັນເບິດແລ້ວ ພີ່ນ້ອງເນາະ ນີ້ກະ ອັນນີ້ອີກໜ້ອຍ ພີ່ນ້ອງເອີຍເນາະ ມາໃສ່ໝ່ອງພື້ນທີ່ຕ່ຳເນາະ ພີ່ນ້ອງເອີຍເນາະ. ແມ່ນບໍ່ແຕ່ ຄັນບໍ່ມີໃຜຊິເວົ້າເນາະ ເມຍຢຸດຕາຜົວບໍ່ໄດ້ ຜົວຢຸດຕາເມຍ ບໍ່ແລ້ວ ມັນໜັກເລີຍ ບໍ່ສາລີນະ ຮະ ຖາມຫຍັງນະ ເມຍຕຳແຈ່ວ ຜົວເປັນຄົນຢິດຕາ ເປັນໄປໄດ້ນະ ຂ້ອຍຍັງບໍ່ເຂົ້າໃຈແລ້ວ ຂ້ອຍຫາກະມານີ້. ຜົວເມຍຕ້ອງຊ່ອຍກັນ ເຂົາວ່າ ສາມັກຄີເດີ ຜົວເມຍ ເມຍຕຳໝາກພິກ ຜົວເປັນຄົນຢິດຕາ ຕາເມຍນະ ຕາໃຜເຈົ້າ ຈັກແດ່ເນາະ ຜົວເປັນຄົນ ເອີຍ ເມຍນະເປັນຄົນຕຳເນາະ ຜົວ ມືຍ່າງເລີຍ ນີ້ກໍຢິບຕາເມຍຫັ້ນເດ້ ຢິບຕາເມຍ ວ່າຢິບຕາຜົວ ນີ້ໃສ່ແຖວບົນໜ້າຄັນໄດໝ່ອງນີ້ນະ ມັນຕ່ຳໆນີ້ ຈັ່ງບໍ່ບວມນ້ຳໄດ໋ ມັນກໍຕີນບໍ່ຕິດ ມັນຈັ່ງນັ້ນ ໃຄດອກ ມັນບໍ່ມີລໍ້ເນາະ ຄັນມີລໍ້ຊຸກລໍ້ໃຄສະບາຍຢູ່ ແກ້ໄຂໄປຊົ່ວຄາວເລີຍກ່ອນເນາະ ຖ້າວ່າມີລໍ້ແລ້ວຊວນເອົາໄປຖົມ ແມ່ນແຫຼະ ອ່າງເນາະ ຫວ່າງນີ້ເນາະ ນີ້ມັນຫຼຸບເດ້ ໃສ່ຈັກຖ້ຽວສອງຖ້ຽວນີ້ ມັນຈັ່ງ ມັນໝ່ອງບັນໄດໃຫ້ມັນກໍຊິວ່ານະ ນີ້ໆ ແມ່ນ ໆ ບ່າວສາລີ ຮະ ມາເບິ່ງນີ້ ກາແລ່ນຫາວ ນີ້ເດ້ ກາແລ່ນຫາວ ກາແລ່ນຫາວນີ້ ນີ້ ນີ້ມັນແລ່ນແຫຼະ ມັນຫາວ ກາແຂ້ລະວະ ບໍ່ ແລ່ນບໍ່ນີ້ນະ ແລ່ນບໍ່ ກາແລ່ນຫາວ ແລ່ນຫາວ ແມ່ນ ມັນເມື່ອຍ ມັນຫາວ ແມ່ນແລ່ນງອກຫຼັງບໍ່ຈັກບໍ່ ກາແລ່ນຫາວ ມັນລະແວງຫຼັງເດ້ ງອກໆ ຢູ່ເບິ່ງນີ້ເລີຍເດ້ ເວົ້າຫຍອກກັນໄປພີ່ນ້ອງເອີຍເນາະ ມັນມ່ວນໂຮເຊວແລ້ວ ງຽບບໍ່ໄດ້ເນາະ ມີງົວເມື່ອຄືນ ວ່ານີ້ມີມັນເປັນຍອດມັນເອງເດ້ ວ່ານີ້ມັນເປັນຍອດເລີຍ ທາງງົວແບບໃດ ງົວເພິ່ນມາກິນບໍ່ ເພິ່ນມານອນຢູ່ເຮືອນເອື້ອຍເຊືອງ ໂອ້ ງົວເຮົາຍັງບໍ່ມີຮົ້ວຢູ່ເດ້ ຖ້າເຮົາມີຮົ້ວນີ້ມັນກໍກັນໄດ້ຢູ່ ແມ່ນຢູ່ ເອົາຫຍັງມານີ້ ຖ້າມີຮົ້ວຄືວ່າແຊນວ່າກໍແມ່ນຢູ່ ເຮັດແອ້ມມັນ ມີຮົ້ວມັນກໍຊິປອດໄພກວ່າ ເອົາຕັດເອົາ ຫຍ້າໄມ້ຫຍ້າຕອກມາຕັດໄດ້ ສະບາຍດີເດີ ເອົາ ສະບາຍດີເດີເນາະ ຄຸຍກັນບໍ່ເຖິງບໍ່? ສະບາຍດີກັນ ສະບາຍດີ ສະບາຍດີແທນເດີ ສູດຂ້ອຍລະວະຕອນນີ້ ມາ ໂດນເລີຍ ໂດນເລີຍ ເອົາຜ້າມຸດສູງໆບໍ່? ຊິບິນໄປເບິ່ງອີກແລ້ວ ບິນເບິ່ງດູ ໂດນບໍ່? ໂດນບໍ່? ຕົກປຸແຮງເນາະ ຕົກປຸນີ້ເນາະ ທາງນ້ອງເອ ນ້ອງແຕ ຂ້ອຍຢ້ານລົງມາແຕ່ບັນໄດໄວໂພດ ຢູ່ເນາະ ເຮົາມີຢູ່ ເຮົາກໍໄດ້ກ່ຽວແລ້ວ. ນີ້ບໍ່ໄດ້ເອົາຂາຕັ້ງກ້ອງມາມື້ນີ້ເນາະ. ເອົາຫຍັງອັນນີ້? ເອົາຊາຍກ່ອນເນາະ ຊາຍແລ້ວກໍຈັ່ງເອົາແຮ່ ຊາຍກ່ອນ. ມາເລີຍເນາະ. ເຮັດເພິ່ນໄດ້ວ່າຜົວເຮັດເມຍສ້າງເນາະ ຊ່ວຍກັນເຮັດຊ່ວຍກັນສ້າງ. ຜົວເຮັດເມຍສ້າງ. ແມ່ນ. ຜົວຕຳແຈ່ວ ເມຍເປັນຄົນທີ່ ຜົວເຮັດເມຍສ້າງ ຜົວມາເມຍແຕ່ງ. ມາລະເຂົ້າກັນບໍ່? ຜົວເປັນເມືອງ ເມຍຢູ່ເປັກ. ຄືກັນນັ້ນນີ້ເນາະ ແຕ່ວ່າຕອນ ເດີ ສາມັກຄີຄືພະລັງ. ເພາະສະນັ້ນກໍ ສັບອອກແລ້ວໄໝ? ໃຫ້ມັນຂຶ້ນບໍ່ໄດ້ ບ່ອນໃດມີກ້ວຍນ້ອຍນີ້ບໍ່ຕ້ອງເທ ປະໄວ້ຄືພື້ນດີ. ຕັດນ້ຳກໍຂຶ້ນເດ້ ແຕ່ວ່າມັນໝຸ່ນນີ້ເດ້. ແມ່ນບໍ່? ມັນກໍຂຶ້ນ ມັນມີຫົວມັນຢູ່ລຸ່ມເດ້. ລອງເບິ່ງເດີ ບັດນີ້ເດີ ໃຫ້ມັນງາມ ໃຫ້ມັນງາມ ໃຫ້ມັນຂຶ້ນໃໝ່. ມັນຂຶ້ນຢູ່ເດ້ເນາະ. ງາມຢູ່. ແປງເລີຍເນາະ. ຂາດຫຍັງເດ້ ໂຍ ບໍ່ແສນວ່າໃສ່ຂາດມືຫຍັງວ່າຊັ້ນ ບໍ່ແສນແນະນຳລາວວ່າຂາດມືຫຍັງໂດຍເນາະ. ບໍ່ແມ່ນເຫັດເຜາະບໍ່ ຄືຂ່າວຢູ່ນະ. ຈັກໜ້ອຍນີ້ກໍລອກກະຈຽວ ເຫັດເຜາະ ໄດ້ຈັກໜ້ອຍໄດ໋. ແມງກະນູນ. ບໍ່ໄດ້ຮອດຍາມອອກແລ້ວເຈົ້າເອີຍ. ຮະ? ເຫັດເຜາະບໍ່ທັນໄດ້ຮອດຍາມອອກຫວາ. ແມ່ນບໍ່? ແລ້ວຕັ້ງໃດບໍ່ເຈີ ດຽວນີ້ຮອດແລ້ວບໍ່ ຍັງບໍ່? ເຈົ້າໄປນຳຂ້ອຍເດີ ໂອ້ຍ. ຕັດອັນໄຟເບີກັນເນາະຕິບໍ່? ຕັດຟິວເຂົາເລີຍບໍ່? ກຳລັງອອກໄປນຳກັນບໍ່? ຊິເວົ້າໃຫ້ FC ເພິ່ນຢາກນຳຢູ່. ເອົາອອກບໍ່? ແມ່ນກະໂດດເດ້ຈ້ະ ແມ່ນກະໂດດຈິລໍເດ້ຈ້ະ. ອັນນັ້ນເພິ່ນເນາະ ເພິ່ນຊິເປັນແບບອ່າງເນາະ ອັນນີ້ເນາະ. ແມ່ນ. ຢູ່ເຮືອນເພິ່ນຊິສູງກວ່າເນາະ ແລ້ວກໍລົງມາວັງນີ້. ຖ້າວ່າມີດິນມາຖົມເນາະ ເອົາດິນ ມີດິນມາຖົມຈັກລົດສອງລົດນີ້ໂອເຄ. ກໍໄດ້ ກໍໄດ້ນ້ອງ. ນີ້ໃກ້ບັນໄດໄດ້ບໍ່ຈິດໜ້ອຍໜຶ່ງ. ບັນໄດເນາະ. ແມ່ນ ມັນຢາກບວມ ມັນຢາກເປື້ອນເວລາເຮົາຍ່າງໄປຫັ້ນໄປນີ້ເດ້. ກ້ອງບໍ່ແຟນເຫັນມຸມສູງເນາະ. ມຸມສູງບໍ່? ເປັນໂດຣນຄັກນີ້ເນາະ ໂດຣນມັນອັດຕະໂນມັດເລີຍເນາະ. ອັດຕະໂນມັດເດ້. ດີຫຼາຍ. ມັນແຫ້ງແລ້ວເຮົາຈັ່ງ ສະເອົາໄປຈູດທີເລັກທີນ້ອຍເອົາ ຈູດທີນ້ອຍເອົາ. ຖ່າຍເອົາອັນນີ້ສະທີໜຶ່ງ. ຈູດເດີນີ້ເດີ ເພາະມັນມີເຫງົາກ້ວຍຢູ່ເດ້. ບໍ່ ສະເອົາໄປຈູດພຸ້ນເດ້ ອອກມານອກພີ້ ຈູດທີເລັກທີນ້ອຍເອົາໄດ້. ບໍ່ຈູດບາດດຽວໄດ້ເນາະ ຢ່າວ່າມັນແຮງ. ບ່ອນບໍ່ຈິດມັນຄືສູງຫັ້ນເນາະ. ເອົານະ ຄືພຽງເດ້. ຮະ ສວນຜັກເພິ່ນເດ້ນະ ເພິ່ນເຮັດຄູນໄວ້ເດ້. ເອີຍ ເພິ່ນຄູນສວນຜັກ. ເອົາໄປປູກໃຫ້ກໍໄດ້ເດ້ ຜັກນະ. ອ້າວ ບໍ່ຈິດບໍ່ຂຸດກໍໄດ້ບໍ່? ບໍ່ຂຸດເອົາ ໝ່ອງນັ້ນມັນດິນ ມັນເປັນດິນໄວ້ເຮັດນາຜັກແທ້. ໂອ້ ຢ່າເດີ ໄວ້ເຮັດນາຜັກເນາະ. ແມ່ນແຫຼະ. ແລ້ວແຕ່ຂຸດນາຜັກເນາະ ປູກຜັກເນາະ. ມັນຈັ່ງບໍ່ໄດ້ຊື້ ຈັ່ງບໍ່ໄດ້ຊື້ເຂົາ. ຜັກນັ້ນຫຍ້າເອົາກິນ. ມີຮົ້ວແອ້ມຮົ້ວປັບ ແລ້ວກໍປູກຜັກເລີຍບາດນີ້. ໂອ້ ກໍກ້ວຍກໍງາມ. ກ້ວຍກໍຕ້ອງແຕ່ປູກ ກ້ວຍແຕ່ຜູ້ອື່ນປູກ ບໍ່ເຮືອນຕົວເອງ ບໍ່ມີຜັກກິນບໍ່? ເປັນຈັ່ງໃດເນາະ. ສ່ວນຫຼາຍນີ້ມີແຕ່ພຸ້ນປູກບໍ່? ບອກທີ່ບໍ່ງາມ ທາງກໍບອກວ່າ ຂໍໃຫ້ແຕ່ຜູ້ອື່ນປູກຊິ ໄປເລີຍ ບໍ່ມີຜັກກິນເນາະ. ເດີນ້ອງເດີ ດຽວໆ ເບິ່ງເດີນ້ອງ ກິນເຂົ້າໃຫ້ຕົງເວລາເດີ ກໍພໍຂຶ້ນເດີນ້ອງເອີຍ. ບ່າຍ 2 ໂມງນີ້ ບ່າຍ 3 ໂມງ 4 ໂມງຢູ່ດີກໍທ່ຽງເອງ. ເອົາໃຫ້ຄຳແນະນຳໝູ່ນະ ດີກ່ອນນະ ເຈົ້າຂອງຢ່າມັນ. ຂໍແຕ່ວ່າເພິ່ນດີກ່ອນ. ຂ້ອຍແຮງເປັນກະເພາະຍ້ອນແຕ່ຂ້ອຍບໍ່ໄດ້ເຮັດຢູທູບ ບໍ່ໄດ້ເປັນໃນກະເພາະໄດ໋. ຖ້າເຮັດຢູທູບເປັນກະເພາະ. ຢ່າໄປ ເວົ້າຄວາມຈິງເລີຍ. ເປັນກະເພາະຊ້ອນເລີຍເນາະ. ຢ່າໄປ ເວົ້າຫຍອກກັນໄປນັ້ນແຫຼະ ພີ່ນ້ອງເນາະ ພໍໄດ້ ເວົ້າຫຍອກເວົ້າຫົວກັນໄປ ເປັນນຳ ເອົາມຸມສູງກ່ອນກໍໄດ້ ເປັນນຳອັນນ່າ ເລື່ອງເຮົາກິນເຂົ້ານັ້ນເນາະ ກິນເຂົ້າ. ໂອເຄແລ້ວບັດນີ້ ຄັກແລ້ວ. ແຕ່ມັນນີ້ມັນຍັງອ່າງອີກນັ້ນເນາະ. ເຮົາຂຸດບໍ່ໃຫ້ມັນ ນ້ຳ ເຮີ້ຍ ບໍ່ຈິດມີແຕ່ຂຸດຮ່ອງນ້ຳ ກ້ອຍນ້ຳໄປພຸ້ນເດີ ບໍ່ຈິດເດີ ເນາະ. ໄປ ພໍແລ້ວ ໃສ່ໂຕນີ້ນ້ອງເອີຍ ພໍແລ້ວ ພໍແລ້ວ ແລ້ວຈັ່ງຫາທີ່ດິນມາຖົມໂຕນີ້ເນາະ. ມາພີ້ແລ້ວ ມາຂຸດພີ້ ເນາະ. ນີ້ ເພາະວ່າເອົາດິນ ມີດິນຖົມຈັກລົດຈັກໃດເນາະ. ນີ້ແຫຼະພີ່ນ້ອງເອີຍ ພາກັນມຸມສູງ ເພິ່ນຈະໄດ້ມຸມສູງຄືກັນໄດ໋ ເພິ່ນກໍໄດ້ ເນາະ. ມາ ນ້ອງອັນນ່າ ມັນເປັນຄລິບທີ່ເຮຮາ ບອຍ ນ້ອງບອຍ ບັກຈົກ. ເດຍມາກ້ອຍນີ້ນະ ບໍ່ຈິດນີ້ມັນບໍ່ມີຮ່ອງນ້ຳເດ້ ກ້ອຍພວກນີ້ໄປ. ເວົ້າຫຍອກເວົ້າກັນໄປເນາະ ແຫວນເນາະ. ມີໝວດມີ ເຮົາຕ້ອງໄດ້ເອົາອັນບໍ່ ເສົາອອກກ່ອນບໍ່? ເຮັດຕະຫຼອດກໍບໍ່ໄດ້ເນາະ. ຂ້ອຍເຄີຍເຫັນແຕ່ບ່າວຈິດກັບບ່າວຕ້າໄດ້ມັກຖ່າຍກ້ອງຫຼັງມາທີໜຶ່ງ. ເຫັນບໍ່? ແລ້ວກໍມີແຕ່ສະເນີ້ຍ ສະຂີ້ເຫຍື້ອອອກໄດ້. ເອົາ ມັນເຫັນກວ້າງກວ່າເດ້. ແມ່ນ ມັນເຫັນມຸມກວ້າງກວ່າເດ້. ຄືຕອນນີ້ ບໍ່ຂຸດກໍໄດ້ເນາະ. ເຫັນບໍ່? ເຫັນບໍ່? ບໍ່ແຊ ເຫັນບໍ່? ເຫັນບໍ່ຂ້ອຍ? ເຫັນ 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 ແຕ່ວ່າແມ່ນບໍ່ ເຈົ້າບໍ່ເຫັນຊ້ຳຈັກ. ເຫັນນີ້ ເຫັນເບິດ ກົ້ມຢູ່ນີ້ ບໍ່ວ່າມັນກວ້າງ 360 ອົງສາພຸ້ນເດ້. ເອົາເລີຍ ຈຸ້ຍ. ນີ້ໄດ້ຖົມນີ້ໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ມັນກໍບໍ່ເຂົ້າຕາລາງດອກເນາະ. ສະພໍບໍ່? ເຮົາຂຸດເປັນລັອກ ເປັນລັອກໄວ້ ເປັນຮ່ອງ ຮ່ອງຫັ້ນນະ. ອັນນີ້ຜູ້ຈັບກ້ອງລະບໍ່ເຫັນໜ້າ ອັນນີ້ ອໍ ອັນນີ້ຍາມນີ້ຊິໄດ້ ມັນກືນໄວຊື່. ແມ່ນ ຝົນຕົກດິນດີແລ້ວນີ້ ໂອ້ຍ ບໍ່ໄດ້ເວົ້າເນາະ. ໂອ້ຍ ລົ້ນໄປເລີຍໄດ໋ນີ້. ລົ້ນເລີຍນະ. ມັນອີ່ມນ້ຳແລ້ວເດ້ ດິນອີ່ມນ້ຳເລີຍ. ມັນຍັງບໍ່ອີ່ມນ້ຳ ພໍ ອັນທີ່ວ່ານ້ຳມັນນັ້ນບົກກະ ມັນກືນບໍ່ທັນ ມັນ ດິນມັນແຂງເດ້. ມີກົບບໍ່? ກົບບໍ່ຫັ້ນນະ? ເມື່ອກີ້ຍັງບໍ່ໄດ້ເບິ່ງບໍ່? ອ້າວ ມີເນາະ. ເມື່ອກີ້ຍັງບໍ່ທັນເຫັນບໍ່? ກົບ ກົບບໍ່? ເອົ້າ ເຈົ້າຍັງບໍ່ໄດ້ເຫັນບໍ່ຊະ? ຍັງໃດ. ໂອ້ ນີ້ເດ້ ເນາະ. ບໍ່ເຫັນ ຊື້ປ່ອຍແມ່ນ. ເຕັມຂອງນະ. ເວົ້າໄດ້ຊື້ປ່ອຍ. ເອົ້າ ບໍ່ຂາຍ ໃຊ້ຊີວິດເນາະ. ນີ້ເນາະ ເກືອເນາະ. ບໍ່ເຫັນ ບໍ່ເຫັນ. ເຫັນເບິດແລ້ວຂ້ອຍນະ. ອໍ ເຫັນເບິດກໍໄດ້ ທີ່ວ່າ ໂອ້ຍ ພີ່ນ້ອງເອີຍ ເດ້ ຈະໄດ້ ຂ້ອຍເອົາຂຶ້ນຊ່ຳກິນນີ້ນະ. ຂ້ອຍຈະໄດ້ໄປຂຶ້ນຊັອດໜ້າພະແຮງກົບນະ. ບໍ່ ສ່ວນຫຼາຍຈະເປັນໄກ່ພຸ້ນ ໄກ່ພຸ້ນ ມັນຊິສອດຄ່ອງກັບເລື່ອງການພະນັນ. ກໍຄັກເນາະ ຄັກ. ໂອ້ ເຮົາປູຫາກ້ານນີ້ຄັກໄດ໋ນີ້ ພີ່ນ້ອງເນາະ. ປູ ຕໍປໍນີ້ ເຫັນບໍ່ ຕໍປໍນະ. ຍວກເບິ່ງດູ ເບິ່ງດູ ມັນເປັນແນວໃດ. ພີ່ນ້ອງລຸ້ນໆ ບໍ່ຈິດຊິຍວກ ມັນເປັນແນວໃດ. ມັນເປັນແນວໃດ ຄືວ່ານັ້ນເດ້. ຍວກຊ່ວງບໍ່ອອກນະ ຕ່ຳໆ ເຮັດກະແຈກກະແຈກຕ່ຳໆ. ມັນເປັນແນວໃດ ເປັນໃດ. ອັນນີ້ ມັນຄືຂຸ່ນເນາະ. ແບບບໍ່ໄດ້ຍາກຊື້ເລີຍນີ້. ລ້າງເລີຍ ນ້ອງເຕ້. ລ້າງມື ລ້າງມື ນ້ອງເຕ້ ລ້າງມື. ບໍ່ໄດ້ຍາກຊື້ເລີຍ. ກາງຄືນບໍ່ຈັກຢູ່. ມັນຊິເປັນອັນນັ້ນບໍ່ ນ້ອງເຕ້? ມັນເປັນດິນຊາຍຂຶ້ນມາບໍ່? ສຸດໂຫດເລີຍເນາະ. ດິນດານ. ມັນເປັນດິນດານເດ້ນີ້. ຊື້ນ້ຳກ້ອນມາເດີມື້ອື່ນ. ໂອ້ ຕີນບໍ່? ເບິ່ງຍາກເນາະ. ກາເຟເດ້ນີ້ ກາເຟ ກາເຟ ເລີຍເນາະ. ກາເຟນົມບໍ່ນີ້? ກາເຟນົມ. ໂອ້ ຕີນ. ຫຍຸ້ມກາງຄືນແບບບໍ່ໄດ້ໃຊ້ ຄືແຕ່ພາຍຮຽບຮ້ອຍ. ລ້າງໜ້າເລີຍ. ໜ້າຄືຊິຍະໆນະຕິບໍ່? ໂອ້ ຈັ່ງໄດ້ທາງໃໝ່ເນາະ. ນີ້ແຫຼະ FC ວ່າຫຼາຍໆຄົນວ່າເພິ່ນວ່າເປັນຫຍັງ ຄືວ່າມີບາດານຢູ່. ໃຜທາງນີ້ນະ? ບ່າວໂອລິ. ບ່າວໂອລິ. ແມ່ນ ມັນໃກ້ໆກັນແຫຼະ. ຂ້ອຍກໍບໍ່ຮູ້ເດ້ໂຕນີ້. ບາດມັນຊິເປັນ ບາດມັນຊິເປັນ. ອ້າວ ມັນກໍເປັນ ມັນກໍກ່ຽວຂ້ອງກັບວ່າການເຈື່ອນມັນຄືກັນໃດ. ແມ່ນບໍ່? ເປັນກັນເຈື່ອນໜ້ອຍບໍ່? ກັນເຈື່ອນໜ້ອຍເນາະ. ເຂົາໃສ່ຮອດດິນດານເນາະ. ໜ້າຂາວ. ນີ້ ສະໃສ່ລົດນ້ອງໝ່ອງໃດເຈົ້າ ມັນລົ້ນຄືນີ້. ບໍ່ ເຈົ້າເປັນຜູ້ຍິງ ຊຸມາເປັນຜູ້ຊາຍ. ເຈົ້າຊິຈັກຢູ່ດອກວ່າມັນລົ້ນທາງໃດຄືນີ້. ນ້ອງບອຍ ແຕ່ລະພີ່ນ້ອງເອີຍ ໄກວຫຼໍ່. ແຕ່ວ່າມັນກໍມີວິທີແກ້ຢູ່. ສ່ວນຫຼາຍມັນກໍບໍ່ຄ່ອຍແກ້ດອກ. ມີແຕ່ທາງໃໝ່ບໍ່? ທາງໃໝ່. ທາງໃໝ່ດີສຸດ. ແມ່ນ. ດູດອອກເບິດ ຊິເປັນໄດເນາະ. ຮະ? ມັນໂຍດລົງແລ້ວ. ໂອ້ ມັນໂຍດລົງແລ້ວ ໂຕເຈາະນ້ຳອອກມານີ້ເນາະ. ແມ່ນ. ຍັງບໍ່ໄດ້ປຽກອີ່ຫຼີເດ້. ຜົງກຸ້ນເວົ້າໄງ. ໂອ້ ນ້ອງເຕະຕົວແລ້ວ ບໍ່ຕົວເອງ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍລຳລາໄປກ່ອນນະພີ່ນ້ອງເດີເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳພີ່ນ້ອງເນາະ. ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຕາມຄລິບຕໍ່ໄປພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງເອີຍ.